ນີ້ຕົ້ນອ້ອຍ ຕົ້ນອ້ອຍ 9 ເດືອນເນາະ ຕົ້ນອ້ອຍ 9 ເດືອນນີ້ ມາເບິ່ງໃຫ້ພີ່ນ້ອງເບິ່ງນຳກັນວ່າມັນໃຫຍ່ສ່ຳໃດເນາະ. ໂຕນີ້ເພິ່ນສາງມັນຊິງາມເນາະ ສາງມັນຊິງາມ. ໂອ້ ສາງມັນຊິງາມ ສ່ຳດຳພ້າໄດ້ເນາະພີ່ນ້ອງເນາະ ສ່ຳດຳພ້າໄດ້ ໃຫຍ່ເນາະ ໃຫຍ່ຫຼາຍ ໃຫຍ່ຫຼາຍ. ອັນນີ້ເປັນສວນອ້ອຍຂອງພໍ່ເຖົ້າເນາະ ແຕ່ວ່າເຮົາມາເກັບເອົາພາບເພື່ອວ່າໃຫ້ພີ່ນ້ອງສົນໃຈ ຜູ້ໃດສົນໃຈທີ່ວ່າຢາກປູກອ້ອຍເນາະ ມາເກັບກຳຂໍ້ມູນເບື້ອງຕົ້ນເນາະ. ນີ້ຕົ້ນອ້ອຍເນາະ ເພິ່ນປູກແຕ່ເດືອນ 12 ປັດຈຸບັນນີ້ແມ່ນຮອດເດືອນ 8 ເນາະ. ຖືວ່າງາມຫຼາຍພີ່ນ້ອງ ສຳລັບຂ້ອຍເນາະ ສຳລັບຂ້ອຍ ຂ້ອຍຜູ້ມັກໃນການກະເສດ. ແຕ່ວ່າຜູ້ໃດທີ່ມາຮັກໃນການກະເສດກໍຢ່າລືມເດີພີ່ນ້ອງເດີ ກົດໄລກົດແຊໃຫ້ແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບໃໝ່ໆອອກມາສູ່ສາຍຕາຂອງພີ່ນ້ອງ. ໂອ້ ປາ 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 ປາໄປແລ້ວ. ມາຫາເລາະເກັບຫອຍເນາະ ເກັບຫອຍແລ້ວກໍໄດ້ຫອຍນີ້ ບໍ່ຫຼາຍດອກພີ່ນ້ອງ ແຕ່ວ່າມາເຫັນອ້ອຍນີ້ກໍເລີຍແບບວ່າຄວາມ ຖືວ່າເຫັນມັນງາມຫຼາຍເນາະ ອ້ອຍກໍໄດ້. ນີ້ຄືອັນເຈົ້າຂອງສວນອ້ອຍເນາະ ເພິ່ນມາ ດົນໆເພິ່ນມາສ່ອງເບິ່ງວ່າມັນງາມເປັນຈັ່ງໃດ ເປັນຈັ່ງໃດເນາະ ເພິ່ນດົນໆມາເບິ່ງເທື່ອໜຶ່ງ. ເພິ່ນກໍບໍ່ໄດ້ຄ່ອຍມາປະຈຳເນາະ ເພາະວ່າເພິ່ນກໍເຮັດວຽກຢູ່ ອາໄສຊ່ວງເວລາເສົາອາທິດ ສ່ອງໆເບິ່ງເນາະ. ຖືວ່າງາມຫຼາຍເດີ ຊິໃຫ້ເບິ່ງມຸມສູງໆເດີພີ່ນ້ອງເດີ. ຫຼາຍເນາະພີ່ນ້ອງເນາະ ກວ້າງໃຫຍ່ໄພສານ. ປັດຈຸບັນນີ້ແມ່ນຝົນຕົກລົງມາແລ້ວ ເຮົາຊິໄດ້ນັ້ນແຫຼະ ຝົນຕົກລົງມາແລ້ວເນາະ. ເທົ່ານີ້ກ່ອນເດີ ເທົ່ານີ້ກ່ອນເດີ.